ໂອເຄ ສະບາຍດີເພື່ອນໆທຸກຄົນທີ່ວ່າເຂົ້າມາຮັບຊົມຄລິບນີ້ເນາະ. ໃນຄລິບນີ້ກໍຢູ່ກັບເວັບໄຊຂອງ skydenmedia.com ເນາະທຸກຄົນເນາະ. ເຊິ່ງເວັບໄຊນີ້ຂ້ອຍກໍໄດ້ເຮັດຄລິບຣີວິວກ່ຽວກັບການເຕີມການຖອນຫຍັງໄປຫຼາຍແລ້ວເນາະ. ແລ້ວມື້ນີ້ຂ້ອຍກໍຈະມາອັບເດດໃນສ່ວນຂອງການຖອນໃຫ້ເບິ່ງວ່າມັນຍັງຖອນໄດ້ປົກກະຕິຫຼືບໍ່ເນາະ. ເຊິ່ງມື້ນີ້ກໍເປັນວັນທີ 21 ເດືອນ 2 ເນາະ ປີ 2025 ແລ້ວເນາະທຸກຄົນເນາະ. ເຊິ່ງວິທີການສະໝັກການເຕີມອີ່ຫຍັງຕ່າງໆ ແມ່ນຂ້ອຍຈະແປະໄວ້ໃນໃຕ້ຄລິບນີ້ໃຫ້ເນາະ. ເຊິ່ງໃນຕອນນີ້ຍອດເງິນຂອງຂ້ອຍກໍມີຢູ່ທີ່ 402,600 ເນາະ. ແລ້ວກ່ອນທີ່ວ່າເຮົາຈະໄປຖອນເງິນເນາະ ເຮົາກໍຈະມາກົດບ່ອນບ້ານນີ້ເລີຍເນາະ ແລ້ວກໍໃຫ້ເຮົາເຂົ້າໄປໃນ VIP 02 ຂອງເຮົານີ້ເນາະ. ສຳລັບ VIP ເນາະ ສຳລັບໃຜທີ່ວ່າຢູ່ VIP ໃດກໍກົດເຂົ້າ VIP ນັ້ນ ບໍ່ວ່າຈະເປັນ VIP 1 VIP 2 VIP 3 ເນາະ ກໍກົດເຂົ້າມາເບິ່ງວິດີໂອກ່ອນເນາະ. ສຳລັບໃຜທີ່ວ່າຈະຖອນເງິນໃນແຕ່ລະມື້ ສຳລັບການຖອນແມ່ນຖອນໄດ້ພຽງແຕ່ວັນຈັນຫາວັນສຸກເນາະທຸກຄົນເນາະ. ວັນເສົາວັນອາທິດແມ່ນຍົກເວັ້ນໃນການຖອນເດີ. ໂອເຄ ດຽວຂ້ອຍກໍຈະໄປກົດເບິ່ງວຽກກັນເລີຍເນາະ. ສຳລັບໜ້າວຽກກໍຈະມີແຕ່ເບິ່ງຄລິບວິດີໂອສັ້ນແບບຊີ້ເນາະທຸກຄົນເນາະ. Evil mirror on the wall. ຫຼັງຈາກເບິ່ງທີ່ວ່າໃຫ້ມັນຄົບ 10 ວິເນາະ ເຮົາກໍກົດສົ່ງວຽກທີ່ສຳເລັດເລີຍເນາະ. ສຳລັບຂອງຂ້ອຍແມ່ນ VIP 2 ແມ່ນຂ້ອຍຈະເບິ່ງໄດ້ 12 ງານເນາະທຸກຄົນ. ໂອເຄ ຈາກນັ້ນເຮົາກົດຍ້ອນກັບອອກໄປ. ໂອເຄ ພຽງເທົ່ານີ້ກໍຖືວ່າສຳເລັດໜຶ່ງງານແລ້ວເນາະ. ດຽວຂ້ອຍຈະໄປກົດເຮັດງານໃຫ້ມັນສຳເລັດທັງ 12 ງານກັນເລີຍ. ໂອເຄ ຫຼັງຈາກທີ່ວ່າຂ້ອຍເຮັດງານມາຄົບ 12 ງານເນາະ ກໍຄືວ່າວຽກທີ່ສຳເລັດໃນມື້ນີ້ເນາະ. ໃນການເຮັດວຽກກໍບໍ່ດົນເນາະ ໃຊ້ເວລາປະມານ 5 ຫາ 10 ນາທີກໍແລ້ວເນາະ. ສຳລັບມື້ໜຶ່ງເນາະ ກໍສາມາດຮັບເງິນຕາມ VIP ທີ່ວ່າຕົວເອງເລືອກເລີຍເນາະ. ຫຼັງຈາກນັ້ນຍ້ອນກັບອອກໄປ ແລ້ວເຮົາເບິ່ງຍອດເງິນຂອງເຮົາກໍຄືຂຶ້ນຢູ່ທີ່ 450 ປາຍພັນ ທັງທີ່ເມື່ອກີ້ມີແຕ່ແສນກັບ 20 ປາຍພັນເນາະທຸກຄົນເນາະ. ກໍຖືວ່າລາຍໄດ້ຂຶ້ນແບບນີ້ເລີຍເນາະ. ແລ້ວຖະແຫຼງປະຈຳວັນເນາະ ກະມື້ນີ້ຂ້ອຍມີລາຍໄດ້ທີ່ 58,000 ກີບເນາະທຸກຄົນເນາະ. ຫຼັງຈາກນັ້ນເຮົາໄປເບິ່ງໃນສ່ວນຂອງການຖອນເງິນກັນເລີຍເນາະທຸກຄົນເນາະ. ກົດຖອນ ແລ້ວໃສ່ຈຳນວນເງິນທີ່ຈະຖອນເນາະ. ໂອເຄ ຫຼັງຈາກທີ່ວ່າຂ້ອຍຖອນມາແລ້ວ ຂ້ອຍກໍໄດ້ບັນທຶກການຖອນຂຶ້ນມາແບບຊີ້ເນາະ. ເຊິ່ງຂ້ອຍຖອນກໍຫຼາຍຄັ້ງເນາະ ໜຶ່ງຄັ້ງ ສອງຄັ້ງ ສາມຄັ້ງ ສີ່ຄັ້ງ ຫ້າຄັ້ງ ຫົກຄັ້ງເນາະ. ນີ້ເປັນຄັ້ງທີຫົກແລ້ວເນາະ. ແຕ່ລະຄັ້ງກໍຖືວ່າຈ່າຍເນາະ ຈ່າຍສົມບູນເນາະ ອາດຈະບໍ່ຫຼາຍ ແຕ່ວ່າກໍໄດ້ເລື້ອຍໆເນາະທຸກຄົນເນາະ. ພໍໄດ້ເກັບ. ໂອເຄເນາະ ຫຼັງຈາກນັ້ນເຮົາໄປລໍຖ້າໃນສ່ວນຂອງມັນເຂົ້າເລີຍເນາະ ວ່າຈະໃຊ້ເວລາດົນປານໃດເນາະ. ຂ້ອຍຖອນຢູ່ທີ່ເວລາ 17 ໂມງ 11 ນາທີເນາະ. ໂອເຄ ໄປລໍຖ້າກັນເລີຍ. ໂອເຄ ຫຼັງຈາກທີ່ວ່າຂ້ອຍໄດ້ລໍຖ້າມາເນາະ ປະມານ 15 ນາທີປະມານນີ້ແຫຼະເນາະ. ເງິນກໍໄດ້ເຂົ້າມາກະເປົາຂອງຂ້ອຍເປັນທີ່ຮຽບຮ້ອຍເນາະ ຢູ່ທີ່ 20.61 USDT ເນາະທຸກຄົນເນາະ. ເຊິ່ງຢູ່ໃນລະບົບມັນຈະເປັນກີບເນາະ ກໍຄືຂ້ອຍຖອນ 443,000 ກີບເນາະ ຈະໄດ້ຢູ່ທີ່ 20 USDT ເນາະ. ເຕີມການຖອນເນາະ ແມ່ນຈະເປັນ USDT ເດີເນາະທຸກຄົນເນາະ ຈະບໍ່ໄດ້ຜ່ານທະນາຄານຂອງເຮົາໂດຍຕົງເນາະ. ໃຜທີ່ວ່າມີ Binance ເນາະ ຫຼືວ່າມີກະເປົາຄຣິບໂຕ ຫຼືວ່າ USDT ຢູ່ໃນກະເປົາແລ້ວ ກໍສາມາດເຕີມຖອນໄດ້ດ້ວຍຕົນເອງເນາະ ບໍ່ຈຳເປັນຕ້ອງເຕີມຜ່ານໃຜກໍໄດ້. ການຖອນໃນຄັ້ງນີ້ ຂ້ອຍຖອນຢູ່ທີ່ 17 ໂມງ 11 ນາທີເນາະ ເງິນເຂົ້າມາໃນລະບົບທີ່ 17 ໂມງ 25 ນາທີເນາະ ກໍປະມານ 10 ປາຍນາທີເນາະ 15 ຫຼືວ່າ 18 ນາທີປະມານນີ້ເນາະທຸກຄົນເນາະ. ກໍຖືວ່າຍັງເຂົ້າປົກກະຕິເນາະ ບໍ່ຈຳເປັນຕ້ອງລໍຂ້າມມື້ຂ້າມຄືນອີ່ຫຍັງເນາະ. ສຳລັບເວັບນີ້ເນາະ ສຳລັບໃຜທີ່ວ່າຢາກເຕີມຢາກຖອນເນາະ ແລ້ວກໍຍັງບໍ່ຮູ້ວິທີເຕີມວິທີຖອນນະ ກໍສາມາດທັກມາຫາຂ້ອຍໄດ້ເນາະ. ດຽວຂ້ອຍຈະແປະຊ່ອງທາງການຕິດຕໍ່ໄວ້ໃຕ້ຄລິບນີ້. ແລ້ວສຳລັບທ້າຍນີ້ເນາະ ສຳລັບໃຜທີ່ວ່າສົນໃຈເນາະ ກໍລອງເຂົ້າມາສຶກສານຳກັນເບິ່ງເນາະ. ສຳລັບການສ້າງລາຍໄດ້ແມ່ນກໍຖືວ່າໂອເຄເນາະ ຖືວ່າຄືນທຶນໄວ ແລະ ກຳໄລດີເນາະທຸກຄົນນະ. ສຳລັບໃຜທີ່ວ່າເຂົ້າມາກໍຕ້ອງຍອມຮັບຄວາມສ່ຽງໃຫ້ໄດ້ເນາະ. ສຳລັບການລົງທຶນນີ້ຍ່ອມມີຄວາມສ່ຽງຢູ່ແລ້ວ. ໂອເຄເນາະ ສຳລັບຄລິບນີ້ກໍຈະມາອັບເດດໃນພໍສ່ຳນີ້ເນາະ. ສຳລັບໃຜທີ່ວ່າສົນໃຈກໍຢ່າລືມເຂົ້າມາສຶກສານຳກັນເດີ. ໂອເຄ ຂໍຂອບໃຈ.